ສະບາຍດີເພື່ອນໆ ຄືຫຼາຍໆທ່ານຄືຈະເຫັນແລ້ວວ່າ ເລີ່ມມື້ວານນີ້ທີ່ວ່າມີເຫດການນ້ຳຖ້ວມຢູ່ທາງພີ່ນ້ອງທາງແຂວງຫຼວງນ້ຳທາ ເຊິ່ງກໍເປັນທຸກຄົນ ກໍຄືທຸກໆຄົນແຫຼະ ໄດ້ຮັບຮູ້ຂ່າວສານຈາກທາງໂຊຊຽວມີເດຍເປັນຫຼັກເນາະ. ເຊິ່ງຕອນນີ້ພວກເຮົາກໍໄດ້ຮູ້ວ່າໜັກໜາສາຫັດຫຼາຍເນາະ ແຕ່ວ່າຈິງໆ ສິ່ງໜຶ່ງທີ່ແວັບຂຶ້ນມາໃນຫົວຕູ້ຕອນນັ້ນກໍຄື ຄິດຮອດຕອນສະໄໝທີ່ເຂື່ອນແຕກຢູ່ທາງອັດຕະປືຫັ້ນເນາະ ທາງອ້າຍນ້ອງນັກແລ່ນຫຼາຍໆຄົນ ຫຼາຍໆກຸ່ມ ຫຼາຍໆຄລັບກໍໄດ້ມາຮ່ວມໂຕກັນໃນການແລ່ນເພື່ອຮ່ວມຂໍໃຫ້ທາງ ເປັນກັນວ່າ fundraising ໃຫ້ສົມທົບກ້ອນທຶນ ເພື່ອເປັນກ້ອນທຶນໄປຊ່ວຍຜູ້ປະສົບໄພນ້ຳຖ້ວມ. ຕູ້ກໍເລີຍໂພສໄປມື້ເຊົ້ານີ້ເນາະວ່າ ເປັນໄປໄດ້ບໍ່ ຖ້າເຮົາຫຼາຍໆຄລັບ ຫຼາຍໆກຸ່ມນັກແລ່ນຂອງພວກເຮົາເນີ້ຍ ຊິມາຮ່ວມໂຕກັນເພື່ອແລ່ນ ແລ້ວກໍທັງເປັນການລະດົມທຶນເພື່ອໄປຊ່ວຍເຫຼືອທັງພໍ່ແມ່ພີ່ນ້ອງທີ່ປະສົບໄພນ້ຳຖ້ວມຢູ່ທາງພຸ້ນແຫຼະເນາະ ທາງຫຼວງນ້ຳທາທີ່ກຳລັງປະສົບປັດຈຸບັນນີ້ເນາະ. ແຕ່ວ່າກໍຄືເຮົາຮູ້ນຳກັນວ່າຕອນໃນໄລຍະນີ້ທີ່ວ່າບັນດາກອງປະຊຸມປີກຍ່ອຍຕ່າງໆຂອງກອງປະຊຸມສຸດຍອດຂອງອາຊຽນທີ່ເພິ່ນກຳລັງຈັດດຳເນີນຢູ່ໃນປັດຈຸບັນນີ້ຫັ້ນ ໝາຍຄວາມວ່າເພິ່ນກໍມີແຈ້ງການລ່ວງໜ້າແລ້ວແຫຼະວ່າເນາະ ຫ້າມມີການໂຮມຊຸມນຸມກັນຫຍັງນັ້ນນີ້ຫັ້ນນະ. ອັນນີ້ຕູ້ພຸດກໍເຂົ້າໃຈເນາະ ຕູ້ພຸດກໍເຂົ້າໃຈວ່າຖ້າເຮົາຈະໂຮມຊຸມນຸມກັນເຮັດເປັນອີເວັນຂຶ້ນມາ ມັນໜ້າຈະບໍ່ໄດ້ ອາດຈະຜິດລະບຽບກົດໝາຍບ້ານເມືອງເນາະ ແລ້ວກໍໄດ້ຮັບຄຳເຕືອນ ຄຳບອກເຕືອນຈາກທາງຜູ້ໃຫຍ່ເພິ່ນວ່າ ຫ້າມບໍ່ໃຫ້ມີການເຮັດກິດຈະກຳທີ່ເປັນການຊຸມນຸມກັນເດີເນາະ. ສະນັ້ນ ສິ່ງທີ່ຄິດວ່າຢາກຈະເຮັດໃນການເຕົ້າໂຮມກັນແລ່ນເພື່ອລະດົມທຶນນີ້ ໜ້າຈະບໍ່ເກີດ. ແຕ່ວ່າກໍໄດ້ຮັບຄຳແນະນຳມາວ່າເນາະ ຖ້າເຮົານັກແລ່ນ ກຸ່ມນັກແລ່ນໄທເຮົາ ເອົາເວົ້າສະເພາະກຸ່ມນັກແລ່ນໄທເຮົາ ຖ້າຫາກຢາກຈະປະກອບສ່ວນຊ່ວຍເຫຼືອໃຫ້ແກ່ພີ່ນ້ອງປະຊາຊົນຜູ້ປະສົບໄພນ້ຳຖ້ວມຢູ່ທາງພາກເໜືອຫັ້ນ ແມ່ນໃຫ້ຕິດຕໍ່ປະສານງານກັບໜ່ວຍງານຂອງລັດ ແລະກະອົງກອນ ຫຼືໜ່ວຍກູ້ໄພທີ່ມີຄວາມໜ້າເຊື່ອຖືເນາະ, ອົງກອນລັດ ຫຼືໜ່ວຍກູ້ໄພ ຫຼືອົງກອນເອກະຊົນທີ່ມີຄວາມໜ້າເຊື່ອຖື. ອັນນີ້ຂໍຢ້ຳອີກເນາະ, ແລ້ວເຮົາກໍໄປບໍລິຈາກຊ່ວຍເພິ່ນເອົາເນາະ. ເຮັດແບບນີ້ຈະດີກວ່າ, ຈະສາມາດໄປຮອດໄປເຖິງພີ່ນ້ອງຜູ້ທີ່ປະສົບໄພນ້ຳຖ້ວມແທ້ໆເນາະ. ເຊິ່ງກະບໍ່ໄດ້ ກະແມ່ນໆ ເຖິງວ່າເຮົາບໍ່ໄດ້ມາເຕົ້າໂຮມກັນ ໂຮມຊຸມນຸມກັນໃນການແລ່ນເພື່ອເປັນການລະດົມທຶນຢ່າງເປັນຂະບວນຟົດຟື້ນທີ່ ຄືດັ່ງທີ່ພວກເຮົາເຄີຍເຮັດຜ່ານມາ, ແຕ່ວ່າໃນເມື່ອສະຖານະການມັນບໍ່ອຳນວຍເນາະ ແລ້ວກະລວມເຖິງລະບຽບກົດໝາຍບ້ານເມືອງຊ່ວງນີ້ເພິ່ນປະກາດແບບນີ້ ເຮົາກໍຕ້ອງປະຕິບັດຕາມເນາະ ເພື່ອບໍ່ຢາກໃຫ້ມີບັນຫາຢູ່ໃນອະນາຄົດ ວ່າຊັ້ນຊະເນາະ. ສະນັ້ນ ຕູ້ພຸດກໍເລີຍອອກມາບອກວ່າ ການທີ່ເຮົາຄິດວ່າເຮົາຊິໂຮມໂຕກັນໃນການແລ່ນເພື່ອລະດົມທຶນຊ່ວຍເຫຼືອຜູ້ປະສົບໄພນ້ຳຖ້ວມ ແມ່ນຈະບໍ່ໄດ້ເຮັດເນາະ, ແຕ່ວ່າຖ້າຫາກວ່າເພື່ອນໆຜູ້ໃດຢາກຈະຊ່ວຍເຫຼືອເນາະ ຢາກຈະຊ່ວຍເຫຼືອພໍ່ແມ່ພີ່ນ້ອງຜູ້ປະສົບໄພ ແມ່ນໃຫ້ຕິດຕໍ່ປະສານງານໄປຍັງໜ່ວຍງານພາກລັດເນາະ ໄປຍັງໜ່ວຍກູ້ໄພທີ່ກ່ຽວຂ້ອງເນາະ ແລ້ວກະອົງກອນຕ່າງໆທີ່ໜ້າເຊື່ອຖືໄດ້ເນາະ ສາມາດໄປຊ່ວຍເພິ່ນ ເຕົ້າໂຮມ ມີຄົນລະເລັກຄົນລະໜ້ອຍໄປມອບໃຫ້ເພິ່ນ ເພື່ອເປັນການໄປຊ່ວຍເຫຼືອພໍ່ແມ່ພີ່ນ້ອງຜູ້ປະສົບໄພນ້ຳຖ້ວມໃນຕອນນີ້ເນາະ. ເຮົາເປັນຄົນລາວນຳກັນ ເຮົາຕ້ອງຊ່ວຍເຫຼືອກັນເນາະ ໃນຍາມທີ່ທຸກຍາກຄັບເຂັນແບບນີ້ແຫຼະເນາະ ຈະໄດ້ເຫັນນ້ຳໃຈໃນການຊ່ວຍເຫຼືອເຊິ່ງກັນແລະກັນເນາະ. ສຳລັບຕູ້ເອງກະຄິດວ່າຢາກຈະເຮັດ ແຕ່ກະເຮັດບໍ່ໄດ້ ຄືອະທິບາຍໄປແລ້ວເນາະ. ສະນັ້ນກໍຂໍໃຫ້ທຸກຄົນຮູ້ວ່າທຸກຄົນມີນ້ຳໃຈຢາກຊ່ວຍເຫຼືອເນາະ, ຂໍໃຫ້ທຸກຄົນໄປຊ່ວຍເຫຼືອພໍ່ແມ່ພີ່ນ້ອງຕາມກຳລັງຂອງທີ່ເຮົາທີ່ມີເນາະ ໂດຍປະສານງານກັບທາງພາກລັດຕ່າງໆທີ່ກ່ຽວຂ້ອງເດີ. ສຳລັບງານນີ້ຕູ້ກໍຂໍຈົບເທົ່ານີ້ລະກັນເນາະ. ດຽວມີຫຍັງດຽວເຮົາອັບເດດນຳກັນເນາະ ເພື່ອເປັນການຊ່ວຍເຫຼືອເຊິ່ງກັນແລະກັນເດີ. ຂອບໃຈ.